ໃກ້ແລ້ວຈ້າ ໃກ້ຊິໄດ້ເກັບກ່ຽວແລ້ວ ເຂົ້າຖອກເກືອບວ່າເບິດທົ່ງແຫຼະ. ເຂົ້າປີນີ້ກະເປັນຈັ່ງໃດແຫຼະ ແຕ່ອັນນີ້ຢູ່ ເບິ່ງກໍເຂົ້າເຮົານີ້ ໂອ້ຍ ນີ້ກໍໜຶ່ງ ນັບຮວງ ນັບໃຫ້ເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 14 ກໍ ອັນກົກແຕກອອກນີ້ ກໍນີ້ແຮງຄັກ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 17 ກົກ. ຈັກແມ່ນເຂົ້າພັນຫຍັງແຫຼະ ແຕ່ວ່າຫາກເປັນເມັດໜ້ອຍ ພີ່ນ້ອງ. ດີແຕ່ພາຍຸບໍ່ທັນມາ ຄັນພາຍຸມາ ອັນນີ້ຢ້ານແຕ່ເພິ່ນລົ້ມ. ຍັງອີກປະມານອັນ 20 ວັນ 10 ວັນຄືຊິໄດ້ກ່ຽວແລ້ວ. ກໍຊິບອກວ່າພໍເໝົານະ ຊັ້ນນີ້ ກໍໄດ້ພໍເໝົາເນາະ. ປີນີ້ມໍລະສຸມຫຼາຍໆ ປີນີ້ ມໍລະສຸມຫຼາຍອີ່ຫຼີປີນີ້. ທຳອິດກໍແມ່ນອັນເພ້ຍ ເພ້ຍກໍເພ້ຍແທ້ ເພ້ຍວ່າເດ້ ຈົນຕາຍ ແບບຕາຍເປັນໜ້າເປັນໜ້າໄປ ຈົນໄດ້ເອົາມາ ຈົນໄດ້ເຂົາເອີ້ນຫຍັງເກາະ ຈົນໄດ້ມາສາມຄືນ ຈົນໄດ້ມາສາມຄືນ ເອົາກ້າມາສາມຄືນ ປູກຄືນໃໝ່ ດຳຄືນໃໝ່ຫັ້ນນະ. ນາພີ່ນ້ອງເປັນຈັ່ງໃດ ງາມຢູ່ບໍ່ປີນີ້? ເປັນຕາໄດ້ເຂົ້າຫຼາຍກ່ອນປີກາຍຢູ່ບໍ່ ຫຼືໄດ້ບໍ່ທໍ່? ປີກາຍນີ້ໄດ້ເຕີບ ປີນີ້ຊິເປັນຈັ່ງໃດ? ເຮັດນາເອົາເຍາະດຽວບໍ່ຫຼາຍດອກພີ່ນ້ອງ ເຮັດນາອັນ ເຂົ້າປູກສອງສອບບໍ່ຮອດຊ້ຳ ເຂົ້າປູກສອງສອບນີ້ເບິດ ອັນບໍ່ພໍ ອັນ ໂອ້ ບໍ່ ຫຍັງເກາະ ບໍ່ເບິດກ້າຫັ້ນ. ໂອເຄ ມີແຕ່ຮອດມື້ກ່ຽວເຂົ້າຊິອັບເດດສູ່ພີ່ນ້ອງຟັງເດີຈ້າ. ຝາກຕິດຕາມເດີ ຝາກກົດຖືກໃຈ ກົດຕິດຕາມ ກົດ Subscribe ຫັ້ນນະ ພາສາອັງກິດເພິ່ນວ່າ. ອັນນີ້ຢູ່ຮົ່ມຫຼາຍ ຢູ່ຮົ່ມກົກມະຂາມ ຢູ່ຮົ່ມກົກມະຂາມເລີຍບໍ່ຢາກ ອັນ ເລີຍເປັນແບບຂຽວໆ ນ້ຳຖອກແດ່ໜ້ອຍໜຶ່ງ. ຊິແກ່ຫຼັງໝູ່ແລ້ວແຫຼະເບິ່ງຊົງ ແຕ່ລະປີບໍ່ໄດ້ກ່ຽວເພິ່ນດອກ ນີ້ເຮັດນີ້ ເປັນເຂົ້າອົວເຂົ້າຫຍັງນະ ແລ້ວບໍ່ຈັກຖອກ ແຕ່ວ່າງາມໆ ລຳຕົ້ນຂຽວແທ້ໆ ແຕ່ວ່າບໍ່ໃຫ້ຮວງ. ຂໍຂອບໃຈເດີທີ່ເຂົ້າມາເບິ່ງ.